ງນີ້ຫັ້ນເອົາຜົວແລ້ວແລ້ວ. ບໍ່ໄດ້ເພິ່ງແລ້ວ ວ່າງ່າຍໆ ໄປຢູ່ນຳຜົວພຸ້ນລະ. ຄັນຜູ້ຊາຍເຂົາໄດ້ເມຍເອົາມາເຮືອນ ຊິໄດ້ໃຊ້ຢູ່ນະ. ອັນນີ້ໄດ້ລູກຈັກຄົນແລ້ວເຈົ້າ? ບໍ່ໄດ້ເມຍ. ບໍ່ໄດ້ເມຍ ເມຍກໍບໍ່ໄດ້ ໄດ້. ອ້າວ ສີ່ຄົນຢູ່ນຳກັນມີໃຜແດ່ບັດນີ້? ເອື້ອຍ ເອື້ອຍ ຫຼານ. ແມ່ນ້ຳຝົນບໍ່ນີ້? ນ້ຳຝົນ ອັນນີ້ ກິນນ້ຳຝົນ. ແຕ່ກ່ອນເຮົາໄປຕັກເອົາຢູ່ໃສແຕ່ກ່ອນນະ? ຕັກນ້ຳສ້າງພຸ້ນແຫຼະ. ມີນ້ຳສ້າງ. ອັນນີ້ໄດ້ກິນນ້ຳຕົວນີ້ແຫຼະ ທຸກຄົນເອີຍ. ເອົາ ກາບທັກທາຍ ແລະກໍສະບາຍດີເບິດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນເອີຍ. ກະບັນຍາກາດຕອນເຊົ້າທຸກຄົນເອີຍ ຕອນນີ້ກະ 8 ໂມງແລ້ວທຸກຄົນເອີຍ. ກະຂໍໂທດຂໍອະໄພ ຖືວ່າດົນເຕີບທຸກຄົນເອີຍ. ມື້ສອງມື້ບໍ່ໄດ້ລົງຄລິບໃຫ້ທຸກຄົນໄດ້ເບິ່ງ ເນື່ອງຈາກວ່າເຮັດຖຽງທຸກຄົນເອີຍ ຖຽງໄຟໄໝ້ ແລ້ວກໍເຮັດໃໝ່ກໍໃຊ້ເວລາ 2-3 ວັນທຸກຄົນເອີຍ ກໍເລີຍບໍ່ໄດ້ຫາຄລິບໃຫ້ທຸກຄົນໄດ້ເບິ່ງວ່າຊະ. ອັນນີ້ເຮົາກໍຊິພາທຸກຄົນມາເຂດບ້ານ ອັນນະ ບ້ານຫ້ວຍງົວ ຂຶ້ນກັບເມືອງອາດສະພອນທຸກຄົນເອີຍ ເປັນຊົນນະບົດຂອງເມືອງອາດສະພອນ ແຂວງສະຫວັນນະເຂດນະທຸກຄົນ. ເຮົາກໍຊິພາທຸກຄົນໄປເບິ່ງວິຖີການເປັນຢູ່ ອັນນະ ຂອງບ້ານເພິ່ນ. ໝູ່ບ້ານນີ້ແຫຼະເປັນໝູ່ບ້ານຂອງຊົນເຜົ່າໃດ໋ ຊົນເຜົ່າບຣູທຸກຄົນເອີຍ. ເພາະວ່າບໍ່ແມ່ນຜູ້ໄທໃດ໋ ເພາະວ່າເຂດນີ້ມັນເປັນເຂດ ອັນນະ ບ້ານເຂດຊາຍແດນຂອງເມືອງພະລານໄຊທຸກຄົນເອີຍນະ. ເຮົາກໍເລີຍຢາກໃຫ້ທຸກຄົນໄປເບິ່ງວິຖີການຊີວິດການເປັນຢູ່ວ່າຊະ ຂອງບ້ານເພິ່ນ ວ່າເພິ່ນໃຊ້ຊີວິດກັນແບບໃດນະ. ເພາະວ່າ 2-3 ວັນນີ້ກໍຝົນຕົກແຮງທຸກຄົນເອີຍ ຊາວບ້ານກໍຊິໄປເບິ່ງນຳກັນວ່າເພິ່ນຊິຢູ່ສ່ຳໃດນະ ເພາະວ່າລະດູນີ້ກໍລະດູການເຮັດໄຮ່ທຸກຄົນເອີຍ ກຽມເຮັດໄຮ່ແລ້ວນະ ເຮັດໄຮ່ເຮັດສວນແຫຼະວ່າຊະ. ກໍຊິຢູ່ປ່າຢູ່ດົງວ່າແຫຼະ ຢູ່ໄຮ່ຢູ່ນາທຸກຄົນເອີຍ. ເຮົາກໍແນວໃດກໍຕາມ ກໍຊິໃຫ້ທຸກຄົນໄປຮັບຊົມເບິ່ງນຳກັນອີກເທື່ອໜຶ່ງ ໄປ. ເຈົ້າແຫຼະ ອອກນາ. ອໍ ຕົກນ້ຳໄຟມັນ. ອັນນີ້ບ້ານຫົວໂຄກ. ດຽວເຮົາຊິເຂົ້າໄປຫາໃນບ້ານ. ຢູ່ເຮືອນຫຼືບໍ່ວະ? ອ້າວ ຮອດບ້ານຫົວໂຄກແລ້ວທຸກຄົນເອີຍ. ບໍ່ຮູ້ໃນບ້ານເພິ່ນຢູ່ເຮືອນຫຼືບໍ່? ໃຜຢູ່ເຮືອນບໍ່? ສະໝອຍທຸກຄົນເອີຍ ເພິ່ນຊິໄປ ເອົາ ໃນບ້ານກໍບໍ່ຢູ່ທຸກຄົນເອີຍ. ດຽວເຮົາກໍຊິໃຫ້ທຸກຄົນຄ່າວໆ ແລ້ວເລາະໆ ໃຫ້ທຸກຄົນໄດ້ເບິ່ງບ້ານເພິ່ນ. ອັນນີ້ເປັນບ້ານຫົວໂຄກທຸກຄົນເອີຍ. ບ້ານຫົວໂຄກນີ້ກໍຄືຊິແຍກມາຈາກບ້ານໃຫຍ່ນີ້ນະ. ເພິ່ນກໍຊິຍ້າຍໄປຕາມໂຄກນີ້ລະວ່າຊະ. ນີ້ຖືວ່າເປັນບ້ານໂຄກ. ຊີວິດການເປັນຢູ່ຂອງເພິ່ນກໍປະມານນີ້. ສະບາຍດີ ບັນຊວນ. ໃສນາຍບ້ານ ບໍ່ໄດ້ຢູ່ເຮືອນບໍ່ນາຍບ້ານ? ນາຍບ້ານບໍ່ໄດ້ຢູ່ເຮືອນບໍ່? ດອງບ້ານໃຫຍ່ພຸ້ນ. ເຂົ້າມື້ນີ້. ສະເພາະຍັງວ່າບໍ່ເຫັນເນາະ. ໂອ້ ມີເບີເພິ່ນບໍ່? ເຈົ້າໄດ້ບໍ່ເບີນາຍບ້ານ? ຂ້ອຍກໍບໍ່ໄດ້ເອົາມາຊຸດກ່ອນ. ເອົາ ຢ່າລະ. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປເນາະ. ໂທ້ ເອົາ ເລາະບ້ານ. ຈັດສັນຢູ່ພຸ້ນກະດອງອີກ. ຄັກແລ້ວເນາະ. ເຈົ້າບໍ່ໄດ້ໄປບໍ່? ຄາຫຼານ. ເອົາ ໄປກ່ອນ ຫາເລາະກ່ອນ ເລາະດິນນີ້ເດີ. ຫາເລາະນີ້ເດີ ພໍ່ເຖົ້າເດີ. ກໍຊີ້ແຈງເພິ່ນ ດອງຫຼາຍທຸກຄົນເອີຍ. ຊ່ວງຍາມນີ້ກໍຍາມໄຮ່ຍາມສວນນີ້ກໍມີແຕ່ດອງນະ. ອັນນີ້ກໍເປັນບ້ານໂຄກນີ້ແຫຼະ. ເພິ່ນກໍຊິຢູ່ກັນ ກໍຊິບໍ່ຫຼາຍຫຼັງຄາເຮືອນດອກທຸກຄົນເອີຍ. ຊິປະມານຢູ່ 20 ປາຍ ຄັນຊິຮອດນະ. ເຮືອນຫ່າງໆກັນໄປນີ້ນະ. ແຕ່ວ່າຍາມນີ້ກໍຝົນຕົກ ເພິ່ນກໍຊິມີນ້ຳມີໃນແດ່ ວ່າຊະເດ້. ເພິ່ນກໍເຈາະນ້ຳບາດານຍອມເອົາໄດ້. ໂອ້ ດຽວເຫັນແຕ່ໄກນະ. ຍາມນີ້ກໍມີນ້ຳຝົນ ເຮັດນ້ຳກິນ. ເພາະວ່າຍາມແລ້ງນີ້ແຫ້ງແລ້ງໄດ໋ ເພິ່ນກໍຊິໄປຫານ້ຳກໍລຳບາກທຸກຄົນເອີຍ. ຊີວິດການເປັນຢູ່ຂອງຊາວບ້ານເພິ່ນ ກໍສ່ວນຫຼາຍກໍມີແຕ່ອັນນັ້ນ ວ່າຊະ ລູກເຕົ້າເຂົາຢູ່ເຮືອນທຸກຄົນ. ຍາມນີ້ກໍປົກກະຕິເພິ່ນກໍຊິຢູ່ໄຮ່ຢູ່ສວນຢູ່ແລ້ວ ມັນໄດ້ຕົກມາຍາມນີ້ເພິ່ນແຫ້ງເຕັກໂພກທຸກຄົນເອີຍ. ເພິ່ນຂົນກ່ຽວໃສ່ການກະເສດໄດ້ ເຮັດໄຮ່ເຮັດສວນແລ້ວວ່າຊະເດ້. ນີ້ປູກມັນສ່ວນຫຼາຍ ເພິ່ນກ່ຽວຊິປູກມັນກ່ອນ ປູກມັນຕົ້ນທຸກຄົນເອີຍ. ສະບາຍດີ. ເຫັນແຕ່ເຮືອນທຸກຄົນເອີຍ. ໃຜຢູ່ເຮືອນນໍ? ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ເອົາລູກບໍ່? ຊັກເຄື່ອງທຸກຄົນເນາະ. ເຮືອນເພິ່ນກໍດີເດ້ ປຸກໃໝ່ຕາມນີ້ວ່າຊະເດ້. ອັນນີ້ກໍຄືຊິເພິ່ນຊິເຮັດຮ້ານຂາຍເຄື່ອງ. ອັນໃດກໍສຸດໃນນັ້ນເດ້ທຸກຄົນເດ້ ຫຼັງນັ້ນກໍ ອໍ ໂຕນັ້ນຄືຊິແມ່ນເປັນກຸຕິທຸກຄົນ ເປັນສາລາ. ອັນນັ້ນສາລາບໍ່? ເອີຍ ຜູ້ຊິຖາມກໍຢູ່ໃນຢູ່ທຸກຄົນ ເພິ່ນກໍຢາກລາຍແດ່ວ່າຊະ. ໄດ້ເປັນສາລາບ້ານທຸກຄົນເອີຍ. ເພິ່ນກໍຖືວ່າຖືສາສະໜາພຸດວ່າຊະ. ບ້ານນີ້ຄັບ ມີແຕ່ຈຸຫຼານນ້ອຍຢູ່ເຮືອນ ໂອ້ ແຊວໆ ເຂົ້າດິນປະມານນັ້ນ. ອັນນີ້ກໍຊິຖ່າຍໃຫ້ທຸກຄົນ ສອງຟາກທາງເຮືອນຊານເພິ່ນສອງຟາກທາງນະ ເພາະວ່າມີເສັ້ນທາງຜ່າກາງບ້ານນະ ບ້ານນີ້ເດ້ ດິນເອົານອງໄດ໋. ແຖວຊົນນະບົດວ່າຊະ ໃຊ້ຊີວິດໄປລຽບງ່າຍ. ບ້ານນີ້ກໍຂຶ້ນກັບບ້ານຫ້ວຍງົວ ແຕ່ວ່າຍ້ອນມາທາງເມືອງພະລານໄຊພີ້ໄດ໋ທຸກຄົນເດີ. ຖືວ່າໃກ້ກວ່າເມືອງອັດສະພອນນີ້ ໂອ້ ໄກທຸກຄົນເດີ ປະມານ 20 ກວ່າຫຼັກ ປະມານພຸ້ນລະທຸກຄົນເດີ. ດຽວກໍມີແຕ່ເຮືອນຊານ ຫົວກະໄດງາກໝົດ ມາປະມານຊິສວາຍຊ່ຳນີ້ແລ້ວລະທຸກຄົນເອີຍ. ບໍ່ໄດ້ພົບຄົນ ເພິ່ນຊິໄປແຕ່ພຸ້ນ ແຕ່ມືດຊຶ້ມພຸ້ນວ່າຊະ. ໄປແຕ່ມັນມືດພຸ້ນນະ. ໄດ້ຍິນສຽງໄມ້ຈັກຈັ່ນຮ້ອງແຊວຢູ່. ອັນນີ້ເປັນບ້ານຫ້ວຍງົວ. ອັນນີ້ເດ້ເລົ້າເຂົ້າທຸກຄົນເອີຍ ເລົ້າເຂົ້າເບິດວ່າຊະ. ນີ້ແຫຼະ ອັນນີ້ແມ່ນເຮືອນນາຍບ້ານ ແຕ່ວ່ານາຍບ້ານເພິ່ນໄປດອງທຸກຄົນເອີຍ. ນີ້ ເຮົາໄປຫາຖາມເບິ່ງຊາວບ້ານ ເພິ່ນບໍ່ຢູ່ເຮືອນນະ. ເອົາຫຼານ ອັນນີ້ ໂດຍ ເອົາຫຼານນ້ອຍ ພໍ່ແມ່ໄປໃສ? ໄປຫາກິນ. ອັນມັນນີ້ປູກແລ້ວລະບໍ່ ມັນນີ້? ຍັງບໍ່ແລ້ວເນາະ. ໂອ້ ໂຕ ຢູ່ນຳກັນຈັກຄົນແມ່ເຖົ້າຢູ່ໃນເຮືອນນີ້? ຢູ່ໃນເຮືອນນີ້ນະ ໂດຍ ເກົ້າຄົນພຸ້ນ. ປາໂຕ ຫຼາຍຄົນເນາະ. ຫຼາຍຄົນອີ່ຫຼີ. ໂອ້ ຊື້ໃໝ່ບໍ່ນີ້ ຜ່ານໄຖນີ້? ໂອ້ ນີ້ທຸກຄົນເອີຍ ອຸປະກອນການເຮັດນາ ອັນນີ້ເປັນຊຸດລົງຕົມເພິ່ນເອີ້ນນະ. ເປັນຕີນເຫຼັກນະ ເອົາໄວ້ໄຖໄຮ່ໄຖນາ ແລ້ວກໍເປັນໄຖເນາະ ເປັນຄາດນະທຸກຄົນເອີຍ. ມາໂຕ ອັນນີ້ມຸງຫຍ້າເນາະ ເຮືອນເຈົ້າເນາະ ແມ່ເຖົ້າເນາະ. ອັນນີ້ເຮືອນໃຜບໍ່? ເຮືອນໃຜ ຢູ່ລູກໃຜລູກຊາຍ. ອໍ ເຮືອນບໍ່ ລູກໃຜລູກຊາຍຢູ່ນີ້. ເອົ້າ ມັນຊິບໍ່ຮົ່ວບໍ່ແມ່ເຖົ້າ? ຄືເປັນປ່ອງແທ້. ໂອ້ ອັນເຮືອນຫຼັງໃຫຍ່ນີ້ກໍດີຢູ່ແມ່ເຖົ້າເອີຍ. ໂຕເຊັກນີ້ແຫຼະ ຫຍ້າເນາະ ຫຍ້າຢາກຮຽນບໍ່ລະ. ໂດຍ ໂດຍ ແລ້ວກໍຊານເພິ່ນນີ້ກໍຊິປູກອັນນີ້ໄດ໋ ປູກຜັກເນາະ ຊານຢູ່ເດ້ເນາະ. ໂອ້ ໄດ້ປູກພວກຜັກເສີມວ່າຊະ ເອົາໄວ້ໃສ່ຄົວເຮືອນ ເວລາເຮັດກິນເຮັດຢູ່ທຸກຄົນເດີ. ປະມານນີ້ ເອົາໄປກ່ອນເດີແມ່ເຖົ້າເດີ. ໂດຍ ໂດຍ ໂອ້ ເອົາ ເຈົ້າ ໂອ້ ເຮັດເຮືອນບໍ່? ເອົາ ຊິມ້າງໄດ້ນີ້ຫາໄປມຸງຖຽງນາ. ເອົາ ໂຕນີ້ລະຍົກເລີກໂຄງການລະບໍ່ນີ້? ແຕ່ກ່ອນນີ້ເຮັດແລ້ວລະບໍ່ ຫຼືວ່າຍັງຊ່ຳນີ້ໂລດແຕ່ກ່ອນນີ້? ໃສ່ຝາໄວ້ກໍແນ່ ໃສ່ຝາໃໝ່. ອໍ ລະມ້າງອອກບໍ່ນີ້? ມ້າງອອກ ມັນບໍ່ຄັກບໍ່? ປວກເຮັດເນາະພຸ້ນ. ອໍ ໂຕ ເອົາສັງກະສີເກົ່າມາມຸງແລ້ວມັນຮົ່ວບັດນີ້. ແລ້ວກໍຊິມ້າງໄປມຸງຖຽງນາຕໍ່ບັດນີ້. ໂອ້ ເຈົ້າໄດ້ຢູ່ເລີຍຕິນີ້ ຈົນປູພື້ນຂ້າງແນ່ເດ້ທຸກຄົນເອີຍ. ຢູ່ແລ້ວບໍ່ຄັກເນາະ ມັນປວກມັນຫຍັງແລ້ວທຸກຄົນເອີຍ ປວກເຮັດ. ອັນນີ້ກໍ ໂອ້ ເຈົ້າຜູກງົວຜູກຄວາຍໃສ່ເລີຍບັດນີ້. ເດ້ພຸ້ນນີ້ກໍໄປໃສ່ນາແລ້ວແມ່ນບໍ່ນີ້? ເອົາ ຄັກໆໆ ໃກ້ບໍ່ນາເຈົ້າກະ? ບໍ່ໄກປານໃດ ນີ້ພຸ້ນທຸກຄົນເອີຍ. ແຕ່ກ່ອນກໍເປັນເຮືອນຢູ່ຂອງລາວວ່າຊະ ຕໍ່ມາກໍຢ່າວ່າຊະ ມັນຮົ່ວມັນຫຍັງເນາະ ເຮັດບໍ່ຖືກສູດວ່າຊະ ແລ້ວກໍມາຜູກງົວຜູກຄວາຍໃສ່. ບາດນີ້ລະເພິ່ນກໍຊິມ້າງເອົາຊິ້ນສ່ວນຂອງເຮືອນນີ້ ຊິໄປມຸງຖຽງໄຮ່ຖຽງນາແລ້ວທຸກຄົນເອີຍ. ອັນນີ້ກໍເຮືອນເຈົ້າບໍ່? ອໍ ສອງຫຼັງແລ້ວເນາະ. ຢູ່ນຳກັນຈັກຄົນເຮືອນນີ້? ສີ່ຄົນ ສີ່ຄົນ. ເດ້ ໂອ້ ໂຕນີ້ກໍຊ່ຳຊິຢູ່ແລ້ວ ສີ່ຄົນ. ຮືອນສອງຫຼັງ. ໂອ້ໂຫ ໂຕ ໄດ້ເຂົ້າຈັກສອບແຕ່ລະປີ? ບໍ່ຫຼາຍນະ ປີນີ້ໄດ້ 40. 40 ກໍກຸ້ມຢູ່ດອກເນາະ ສີ່ຄົນກິນນະ. ໂດຍ ໂດຍ ເອົາ ເອົາ ເອົາ. ແມ່ກໍເຖົ້າແລ້ວ ເຮັດວຽກບໍ່ໄດ້. ເຖົ້າແມ່ບໍ່ນີ້? ເອີ. ໂອ້ ແມ່ກໍເຖົ້າແລ້ວລູກ. ເດ້ ແກະງິ້ວເດ້ ແມ່ເຖົ້າເອີຍ ເຈົ້າກໍຍັງແກະງິ້ວໄດ້. ໃຫ້ລູກໃຫ້ຫຼານ. ໂດຍ ໂດຍ ແກະງິ້ວເອົາໄວ້ຍັດໝອນເນາະ. ເອີ ໃຫ້ລູກໃຫ້ຫຼານ ຢູ່ນຳ ໄປທີ່ໃດກໍໄປບໍ່ໄດ້ ເຈັບແອວນີ້ລູກ. ເຈັບແອວ ມີບໍ່ຢາ? ໂອ້ ກິນນັ້ນ ຢາກິນແລ້ວກໍຈັກຊິກິນຢາຫຍັງກໍດີ ເຈັບແອວນີ້. ມັນກ່ຽວກັບພາຍຫຼັງບໍ່ ຫຼືໃດ? ໄປກວດແລ້ວບໍ່? ເຈົ້າໄປແລ້ວບໍ່ໂຮງໝໍ? ບໍ່ໄດ້ໄປກວດ. ເຈົ້າລອງໄປໂຮງໝໍເບິ່ງ ປຶກສາເພິ່ນ ເພິ່ນຊິວາງຢາໃຫ້. ທຸກລູກເອີຍ ເຮັດໃດ ແນວນັ້ນແຫຼະ ເຮັດໃດ ຢູ່ນຳລູກ ສູ້ໆໄປ. ເອີ ດີແຕ່ມີເຮືອນມີຊານໃຫຍ່ຢູ່ເດ້. ເຮືອນເພິ່ນນີ້ກໍຫຼາຍຫ້ອງໄດ໋. ເບິ່ງນີ້ ໜຶ່ງ ສອງ ສາມ ສີ່ ໂອ້ ກວ້າງເນາະ ເຮືອນເນາະ. ເຮັດເອງແມ່ນບໍ່ນີ້? ເອີ ເກັ່ງອີ່ຫຼີດອກ. ເກັ່ງ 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 ຍອມຮັບເຈົ້າເກັ່ງອີ່ຫຼີດອກ. ອໍ ຊື້ຊ່ຳນີ້ແຫຼະເຮືອນນີ້ ເຮືອນໃຫຍ່ ເສົາກໍໜາ 20 ທຸກຄົນເອີຍ. ເອີ ໂອ້ ຊ່ຳນີ້ພໍຢູ່ພໍກິນແລ້ວແມ່ເຖົ້າເອີຍ. ເຮັດໄຮ່ເຮັດນາ. ເອີ ເຮັດແຕ່ນາກັບ ຊ່ຳນັ້ນແຫຼະ ເຮັດນາແລ້ວມັນຈັ່ງຖາວອນນະ. ເຮັດໄຮ່ນີ້ມັນຫຼາຍແນວ ວ່າງ່າຍວ່າເຈົ້າໄດ້ເສຍຫຍ້າ ຫຼົກຫຍ້າ ມັນຫຼາຍ ເຮົາໄດ້ຕົກໄດ້ຖາງອີກ. ພໍໄດ້ຊື້ແປ້ງນົວ. ແມ່ນ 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 ພໍໄດ້ສູ້ໆໄປ. ເຮັດແນວໃດບ້ານເຮົາເນາະ. ເອີ ບ້ານເຮົາ ບ້ານດົງບ້ານ ອັນນີ້ໄດ້ລູກຈັກຄົນລະເຈົ້າ? ບໍ່ໄດ້ ບໍ່ໄດ້ເມຍ ເມຍກໍບໍ່ໄດ້ໄດ້. ອ້າວ ເອີ ສີ່ຄົນຢູ່ນຳກັນ ມີໃຜແດ່ບັດນີ້? ເອື້ອຍ ເອື້ອຍ ຫຼານ. ເອີ ເມຍນີ້ບໍ່ໄດ້ເລີຍ. ບໍ່. ເອີ ໂອ້ຍ ໂສດ ລາວກໍກຸ້ມຢູ່ດອກ ຫາລາວກໍ ມັນ ໄປທາງໃດກໍໄປ. ເຄີຍຢູ່ເປັນອິດສະຫຼະເນາະ. ຢາກໄປໃສກໍໄປ ບັດນີ້ບໍ່ມີຜູ້ຈົ່ມອີກ. ເອີ ນັ້ນນະເນາະ. ເອົາລູກເອົາເມຍບໍ່ກຸ້ມລະເພິ່ນຮ້າຍ. ກະຢ່າລະວ່າຊະ ເຄີຍຢູ່ນີ້ກໍ ຢູ່ໂສດວ່າຊະ. ອັນນັ້ນເລົ້າເຂົ້າເນາະ ເລົ້າເຂົ້ານີ້ກໍມີເລົ້າຂ້າງແນ່. ອັນນີ້ກໍເພິ່ນກໍມຸງ ອັນນີ້ເອົາສັງກະສີມາໃສ່ນີ້ຖາວອນເລີຍເດ້ນີ້. ເອີ ໃສ່ເລົ້າໃສ່ຖຽງ. ເອີ ແມ່ນລະເນາະ ມາໃສ່ເລົ້າໃສ່ຖຽງ ແມ່ນລະ ແນ່ນເລີຍ. ເລົ້າອັນນີ້ກໍແໜ້ນໜາຖາວອນ ຝາແປ້ນ ເສົາສີ່ຫຼ່ຽມ. ໂອ້ຍ ຊ່ຳນັ້ນແຫຼະ ພໍໄດ້ກິນແລ້ວກໍໂອເຄແລ້ວ. ລົດໄຖກໍມີບັດນີ້. ເອີ ນ້ອງເອື້ອຍເນາະ. ຢູ່ນຳກັນ ເດືອນນັ້ນໄດ້ຄອບໄດ້ຄົວໝົດແລ້ວບໍ່ ນ້ອງເອື້ອຍກໍຍັງໝົດ. ເປັນແມ່ຮ້າງເອີຍ. ເອີ ເປັນແມ່ຮ້າງ ເອົາເມຍໃໝ່ ຜົວກໍເອົາເມຍໃໝ່ອີກ. ເອີ ເອື້ອຍໄປທາງໃດບັດນີ້? ໄປນາ ໄປນາ. ເອີ ເອີ ຖືອອກວຽກແລ້ວເນາະ. ຍາມນັ້ນຝົນຕົກຝົນດິນແລ້ວກໍອອກດິນຊຸ່ມເດ້ ອາກາດຊຸ່ມເຢັນ ອອກໄປໄຮ່ໄປນາແລ້ວວ່າຊະ. ກຽມລົງມືເຂົ້າສູ່ລະດູການ. ສ່ຳນັ້ນແຫຼະ ບ້ານເຮົາ. ແມ່ນໆໆ ບໍ່ໄດ້ຢູ່ໃນເມືອງນະ. ໃນເມືອງກໍບໍ່ໄດ້ຢູ່ຄືກັນ. ໄປ ເຂົາກໍຂາຍຜັກຂາຍຫຍ້າໄປພຸ້ນນະ ຂາຍເຄື່ອງຂາຍຂອງ. ບໍ່ໄດ້ກິນດອກ. ອັນນີ້ຄັນຫາໄດ້ກໍໄດ້ ເອີ ຫາໄດ້ກໍໄດ້ກິນ ເຮົານີ້ຫາກິນຕາມທຳມະຊາດ. ເອີ ບໍ່ໄດ້ຊື້. ແມ່ນໆ. ຫາແຕ່ປາກແຕ່ທ້ອງນີ້ແຫຼະ. ເອີ ນ້ຳນີ້ກິນນີ້ໃຊ້ນ້ຳນີ້? ນ້ຳ ແມ່ນນ້ຳຝົນບໍ່ນີ້? ນ້ຳຝົນນັ້ນ. ເອີ ກິນນ້ຳຝົນ. ເອີ ແຕ່ກ່ອນເຮົາໄປຕັກເອົາຢູ່ໃສແຕ່ກ່ອນນະ? ຕັກນ້ຳສ້າງພຸ້ນແຫຼະ. ເອີ ມີນ້ຳສ້າງ. ເອີ ອັນນີ້ໄດ້ກິນນ້ຳຕົວນີ້ແຫຼະ ໂອ້ຍ ນ້ຳຝົນເນາະ. ເອີ ບໍ່ນ້ຳໃຊ້ເດ້ບັດນີ້. ເອີ ນ້ຳບາດານ ນ້ຳບາດານລວມບໍ່? ເອີ ຂອງໃຜກໍຢ່າ ວ່າຈະຂໍໃຊ້ນຳເຂົາ. ເອີ ເພ ເພໝົດເນາະ. ແມ່ນ. ນ້ອງຊາຍກໍເຮືອນຫຼັງໃຫຍ່ພຸ້ນ. ອໍ ນ້ອງຊາຍພຸ້ນນະ. ໂດຍ ໂດຍ. ລູກກໍຜູ້ໜຶ່ງກໍໄປເຮັດງານ. ເອີ ພະລານພຸ້ນແຫຼະ. ເອີ ໄປເຮັດງານຢູ່ພະລານພຸ້ນ. ເອີ ລູກສາວບໍ່ນະ? ອັນນັ້ນລູກສາວພຸ້ນແຫຼະ ລູກສາວ ລູກຊາຍ. ໂອ້ ອັນນີ້ເປັນອ້າຍ. ໂອ້ ລູກຊາຍກໍຢາກເປັນບ່າວພຸ້ນແຫຼະ. ເອີ ປະມານນັ້ນແຫຼະ. ໂດຍ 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 ໂດຍ. ເຫັນ ເອີ ເພິ່ນກໍມາກັບເພິ່ນໄປນຳໝູ່ນຳຄູ່ນີ້ແຫຼະ. ຈັກອັນນະເພແລ້ວບໍ່? ບໍ່ຈັກລົດໄຖບໍ່ນະ? ລົດໄຖຢູ່. ປົດອອກບໍ່ຈະ? ເອີ ປົດອອກ. ເອີ ມັນເລີ່ມຫຼວມເລີ່ມຫຼາມລະ. ເອີ. ລົດແຕ່ຫວ່າງຫັ້ນນະ. ແຕ່ເກົ່າ ແຕ່ເກົ່າແຕ່ກີ້ນະ. ແມ່ນລະ ຫວ່າງຫັ້ນແຫຼະ ງົວແຫຼະຄວາຍ. ບໍ່ແຮງເດ້ ເພື່ອຊິໄດ້ເນາະ. ໝົດຄວາຍຫຼາຍໂຕເຕີບເດ້ແຕ່ກ່ອນນະ. ເຂົາແຫຼະ ພະເຈົ້ານີ້ຂາຍແຫຼະຊື້. ຊື້ເອົາ ມັນບໍ່ໄດ້ແພງຫວ່າງຫັ້ນ. ເຈົ້າ. ດຽວນີ້ຊິ ໂອ້ຍ ລູກເອີຍ ແພງອີ່ຫຼີເນາະ. ໂອ້ຍ ຍໍກໍບໍ່ຂຶ້ນແຫຼະ. ນັ້ນລະເນາະ ກໍບໍ່ຂາຍ ບໍ່ໄດ້ຂາຍແລ້ວ. ຂາຍເຮັດຫຍັງ? ສະບາຍເອົາໄວ້. ອັນນະ ພຽງອັນນະ ງິ້ວອີກ ງິ້ວ. ອໍ ຊິແກ່ໄມ້ໄປຕໍ່ບໍ່ບັດນີ້? ເອົາ ໄປກ່ອນເດີບັດນີ້ເດີ. ຂອບໃຈຫຼາຍໆ. ໄປລູກເອີຍ. ເດ້ ອັນນີ້ກໍເປັນເຮືອນອີກ ຢູ່ຊົນບ້ານ ທຸກຄົນເອີຍ. ມາສູ່ກ່ອນ ເພິ່ນຍັງຕັ້ງອັນນີ້ໄດ໋ ເພິ່ນຍັງຕັ້ງເສົາ. ມາບັດນີ້ແລ້ວແຫຼະ ບັດນີ້ສະບາຍດີ. ເຮັດຫຍັງຢູ່? ຢູ່ຊື່ໆ. ຢູ່ນຳກັນຈັກຄົນໃນເຮືອນນີ້? ຂໍອະນຸຍາດຖາມແດ່ເດີ. ບໍ່ໄດ້ໄປໄຮ່ບໍ່ມື້ນີ້? ຢູ່ດາລາເນາະ. ບັດນ້ຳໃນໄດ້ໃຊ້ ໄດ້ໃຊ້ຢູ່ນີ້? ນ້ຳໃນໄດ້ໃຊ້ຢູ່ໃສ? ນ້ຳໃຊ້ນ້ຳຫຍັງນີ້? ຢູ່ເຮືອນເຂົາພຸ້ນ. ແລ້ວໄປຫາໄປຢູ່ພຸ້ນເດ້ເນາະ. ໂອ້ ຢ້ານໝາພຸ້ນເດ້ ທຸກຄົນເອີຍ. ເຮັດຫຍັງຢູ່ ກິນເຂົ້າບໍ່? ນັ່ງຊື່ໆ. ເອົາລູກບໍ່? ໄດ້ລູກນ້ອຍ. ທຸກຄົນ ເອົາ ບໍ່ກວນເພິ່ນ. ເອົາ ອັນນີ້ກໍເລາະໄປທາງພີ້ແລ້ວທຸກຄົນເອີຍ. ອັນນີ້ເປັນໂຮງຮຽນໄດ໋ທຸກຄົນເອີຍ. ນີ້ເດ້ ໂຮງຮຽນນະນີ້. ເອົາ ເຮືອນນີ້ຢູ່ຊົນໝູ່ເລີຍ ຢູ່ຫຼັງດຽວ. ສະບາຍດີ. ນີ້ ໂອ້ ມີນ້ຳບາດານເນາະ. ສະບາຍແລ້ວ ວ່າມີນ້ຳບາດານໃກ້ເຮືອນເລີຍ. ນັ້ນ ໂຄງການບໍ່ຖັງໃຫ້. ບໍ່. ໂອ້ ໝູ່ກໍລ່ອມທາງພຸ້ນ. ອ້າວ ເຂົາໄປຖັງຢູ່ພຸ້ນ. ເອົ້າ ຢູ່ພີ້ບໍ່ຖັງໃຫ້. ບໍ່ໄດ້ເລີຍທາງນີ້ຫັ້ນ. ເຮົານອນນາຫັ້ນ ເດັກນ້ອຍເຂົາລົງໂຮງຮຽນແລ້ວໄປສູບແລ້ວເຮັດເພໄປເຫັນເຂົາຢາກະທຳໄປ. ອໍ ເພແລ້ວນີ້. ອັນນີ້ຍັງແຫຼະ ເຮົາກະທຳ. ແຕ່ກີ້ຫັ້ນ ປ້າ ໄປສູບພຸ້ນ ນ້ຳບາດານຢູ່ ໄປໄກໆອີກເນາະ. ຢູ່ກົງບານ ເດັກນ້ອຍເຂົາລົງໂຮງຮຽນ ໜ້າກະຖັງ ເຮົາວ່າໜຶ່ງໂຮງຮຽນນີ້ ອັນໜຶ່ງ ບໍ່ຖັງ ຫຸ້ມຢູ່ບ້ານ ໄປຫຸ້ມກາງບ້ານພຸ້ນ ຫ້າຫົກອັນ. ມັນພັດໄກ. ອັນນີ້ມາແຕ່ໃສນີ້ ໄດ້ເຂົ້າປຸ້ນໄດ້ຫຍັງ? ມາແຕ່ດອງ. ອໍ ດອງວ່າມື້ນີ້ເນາະ. ດອງບ້ານໃຫຍ່. ເຂົ້າມື້ນີ້ ກິນມື້ນີ້ ເຂົ້າມື້ວານນີ້ ກິນມື້ນີ້. ແລ້ວຊອຍແລ້ວຫຍັງແລ້ວກໍເມືອແລ້ວເນາະ. ເມືອແລ້ວ. ຍາມວຽກນີ້ເພິ່ນວ່າ ແນວຢາກປູກ ຢາກປູກມັນ. ດອງກໍດອງຍາມວຽກນີ້ເນາະ. ຝົນກໍຕົກ ດິນກໍຊຸ່ມນີ້ເຍາະ ໃຜກໍຫາຫົວໃຈມັນພຸ້ນລະ ບໍ່ໄດ້ຢາກມ່ວນປານໃດ. ໄປດອງກໍບໍ່ມ່ວນແຫຼະ ຍາມປູກມັນ ຍາມວຽກເນາະ. ພັດຍາມແດດບໍ່ ເຂົາບໍ່ໄປເຮັດດອກ ເຂົາບໍ່ເຮັດ. ບັດຍາມວຽກແລ້ວເອົາໂລດບັດນີ້ ເຂົາບໍ່ເຮັດຍາມດຳນາບໍ່ ຄືຈະບໍ່ມີຄົນເລີຍ. ຍາມດຳນາເຂົາເຮັດແລ້ວຍາມນັ້ນ. ຍາກແລ້ວ. ໂອ້ ໄມ້ເສັ້ນຫຼາຍນີ້ເນາະ. ຊິປຸກໃໝ່ອີກແມ່ນບໍ່ນີ້? ປຸກໃໝ່. ເອົາ ອັນນີ້ກໍແໜ້ນແລ້ວໄດ໋ ອັນນີ້ກໍ ດອກມັນແຫຼະ. ລົມພັດມື້ແຕ່ກ່ອນນີ້ມັນ ແຮງບໍ່? ໂອ້ ໄມ້ຈົນຫັກ. ອໍ ອຸກໆເລີຍເນາະ. ປໍ ຫຼັງໜຶ່ງອາດຈະເປີກມັນເລີຍກັບຕົວສູງຫັ້ນ. ອໍ ຢູ່ໄປເລີຍ. ຜູ້ລຶກເນາະ ເປັນຕາຢ້ານໃນບ້ານເຈົ້າ ເພິ່ນນອນເຈົ້າໄດ້ຢູ່ນີ້. ນອນມາແລ້ວ. ໂອ້ ຫຼັງຄານີ້ກໍແມ່ນບໍ່ ລົມບໍ່ເຮັດນີ້? ໂທ້ ລົມໝົດ. ນີ້ຢູ່ບ້ານນີ້ກໍເດັກຈົນໝົດ. ຜູ້ລຶກນີ້ເນາະ ເປັນຕາຢ້ານນີ້ເນາະ. ພໍ ລາວຫຼຽວເຫັນເພີກເອົາໄປໝົດ. ຕົກແລ້ວເພີກເອົາໝົດ. ອັນນີ້ເຂົ້າຍັງໃສ່ໃນນີ້ບໍ່ ເຂົ້ານີ້? ຢ້ານວ່າເຂົ້າຍັງມີຢູ່ ປຽກເດ້ ກໍເປັນແນວນີ້. ມັນຈະເພີກ ໃຫ້ມັນເພີກ ເພີກເອົາອອກເລີຍສະບາຍ. ມັນຈະເຢັນເລີຍ. ໄຜກະເທີນຫັ້ນ ເພິ່ງຈົນໝົດເລີຍແລ້ວເນາະ. ໝົດ ສະບາຍໃຈ. ອັນນີ້ນີ້ເຮັດກິນຢູ່ຕະລຸ່ມຕະລາງເນາະ. ອັນເດ້ ໄດ້ລູກຈັກຄົນລະ? ສີ່ ສີ່ຄົນ. ຜູ້ໃດເປັນລູກກົກ ອັນນີ້ໃຫຍ່ລະຊ່ຳນີ້? ໄປຮັບຈ້າງ. ໂອ້ ໃຫຍ່ເຕີບແລ້ວຈະໄປຮັບຈ້າງເນາະ. ໄປຮັບຈ້າງ ໄປວຽງ. ກໍໄປວຽງ ໃຫຍ່ເຕີບແລ້ວ. ຜູ້ຍິງຜູ້ຊາຍ? ຜູ້ຍິງ. ຜູ້ຍິງ. ເດ້ ໃກ້ຊິໄດ້ເຂີຍແລ້ວຊະ ລູກໃຫຍ່. ໄປຫາເງິນ. ຫາເງິນແລ້ວໄດ້ເຂີຍ ແລ້ວກໍມາຢູ່ນຳ ແລ້ວກໍ ຫາເງິນກ່ອນ ໃຫ້ໄດ້ເຮືອນໃຫ້ຊານ ເນາະ ເນາະ. ໃຫ້ພໍ່ແມ່ຍັງທຸກ. ກໍໄດ້ເຂີຍແລ້ວເນາະ. ເຂົາມາແລ້ວກໍໄດ້ແລ້ວ ກໍໄດ້ ເຂົາປະກັບພໍ່ແມ່. ຍັງມີ ກິນກຸມໄປຊັ້ນ. ແມ່ນ ສ່ວນຫຼາຍນີ້ເຂດເຮົານີ້ ຊົນນະບົດເຮົານີ້ ຄັນວ່າເອົາຜົວນີ້ ຜູ້ຍິງນີ້ໄປຢູ່ນຳຜົວເນາະ ໝົດແລ້ວວ່າຊະ. ກໍຖືວ່າເພິ່ງບໍ່ໄດ້ທຸກຄົນນະ. ເຮົາວ່າ ແມ່ນ ຄັນເອົາຜົວຄືຈົບ ຄັນໄດ້ລູກສາວນີ້ເຂົາບໍ່ໄດ້ມາຢູ່ນຳວ່າຊະ. ອັນທາງນີ້ເອົາຜົວແລ້ວແລ້ວ. ບໍ່ໄດ້ເພິ່ງແລ້ວ ວ່າງ່າຍໆ ໄປຢູ່ນຳຜົວພຸ້ນລະ. ຄັນຜູ້ຊາຍເຂົາໄດ້ເມຍເອົາມາເຮືອນ ຊິໄດ້ໃຊ້ຢູ່ນະ. ເພິ່ນວ່າຄ່າດອງອີກບັດນີ້ ມີເງິນໄປ. ພໍແຮງແລ້ວ ຄ່າດອງຄູ່ມື້ນີ້ເນາະ ບົດ 20 30 ພຸ້ນແຫຼະ 20 30 ລ້ານ. ໂອ້ ພໍແຮງແຕ່ລະຢ່າງ ຄ່າຄອງຊີບ ເພື່ອຊິເປັນງານດອງອັນໜຶ່ງນີ້ເວີຍ ໝົດ 50 ລ້ານ 60 ລ້ານ ຜູ້ໃດກໍຊ່ຳເຮົານີ້ ກິນຢູ່ໄດ້ເນາະ. ງົວອີກບັດນີ້ ພໍແຮງບໍ່ຢາກ. ເອົາ ໄປກ່ອນເດີບັດນີ້ເດີ ຂອບອົກຂອບໃຈ. ເອົາ ທຸກຄົນ ກະໃຫ້ທຸກຄົນເບິ່ງວິຖີການເປັນຢູ່ຂອງບ້ານຄືງົວໂຄກທຸກຄົນເດ້. ກະຊິໃຫ້ທຸກຄົນຮັບຊົມເບິ່ງພຽງເທົ່ານີ້ນະ ກະເຮົາກະຊິໄປບ້ານໃໝ່ວ່າຊະ. ຖືວ່າຜູ້ໃດຮັບຊົມກະຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີທຸກຄົນນະ. ຫຼັງສົງການມາກະຂໍໃຫ້ສຸຂະພາບແຂງແຮງ ຫາເງິນຫາຄຳໃຫ້ໄດ້. ເອົາ ເຮົາກະຊິກັບລາພີ່ລານ້ອງ ພົບກັນອີກຄລິບໜ້າ. ຄລິບນີ້ເຂົາກໍວ່າສະບາຍດີ ບາຍບາຍ.